ຈອງຫ້ອງ. ສິ່ງເຫຼົ່ານີ້ກໍຖືວ່າເປັນອະນຸໂມທະນາຊື່ນຊົມນຳພໍ່ແມ່ຂອງພວກເຮົາ ພໍ່ແມ່ຂອງພວກເຮົາ ຕັ້ງຈິດມາແຕ່ໄກ ຕັ້ງໃຈມາແຕ່ບ້ານແຕ່ຊ່ອງ. ມັນເປັນເຈັງເສຍແລ້ວບັດນີ້. ວັນທີ 17 ເສຍແລ້ວບໍ່? ເອີ. ວັນທີ 17 ວັນທີ ມັນຕ້ອງ ເພິ່ນເຫຼືອ ມີຢູ່ຫ້ອງວ່າງນະ. ວ່າໃຫ້ໂຊເຟີນອນແລ້ວ ຜູ້ເພິ່ນຊິໄປນອນວານເດ້ເນາະ. ແມ່ນ. ເອົ້າ ເງິນເພິ່ນກໍຈອງຫ້ອງ. ຕອນນີ້ກໍມາຮອດວັດ ວັດປ່າທ່າຊ້າງບໍ່? ແມ່ນ. ວັດທ່າຊ້າງເນາະ. ບ້ານໄຮປາກງື່ມ ເມືອງປາກງື່ມ. ເມືອງປາກງື່ມເນາະ. ເອົາ ດຽວເຮົາຊິພາພີ່ນ້ອງຊົມບັນຍາກາດພາຍໃນເນາະ. ຕອນນີ້ກະເປັນເວລາປະມານ 6 ໂມງເນາະ 6 ໂມງແລງແລ້ວ. ບັນຍາກາດພໍ່ແມ່ຄູບາອາຈານເນາະ. ນີ້ມີໂທລະສັບຂອງພີ່ ຖ່າຍຮູບນີ້ນະ. ເອີ ຕ້ອງແຈ້ງແນ່ໃຫ້ເພິ່ນເຫັນ. ໂອ້ ສອງ ໃຫຍ່ທີ່ສຸດໃນປະເທດລາວຕິເນາະ. ພຸ້ນ ອົງທາງຫຼັງ ທາງຫຼັງພຸ້ນຫວາ. ເອົາ ບັນຍາກາດພີ່ນ້ອງ. ວັດປ່າທ່າຊ້າງ. ສາທຸ ສາທຸ ສາທຸ. ລູກຫຼານໄດ້ມາຮອດແລ້ວເນາະ ມາກາບພະນຳກັນເດີ ພໍ່ແມ່ພີ່ນ້ອງເບິດທຸກຄົນເນາະ. ສະບາຍດີເວີຍ ສະບາຍດີກ່ອນ. ມາກາບພະຂໍພອນນຳບັດນີ້. ໄປ ພາພີ່ນ້ອງເລາະຕໍ່ບັດນີ້. ດ້ານຫຼັງກໍຈະມີພະໃຫຍ່ຢູ່ເນາະ ໜ້າຈະໃຫຍ່ທີ່ສຸດໃນ ສປປ ລາວແລ້ວເນາະ. ເອະ ຜູ້ສາວນ້ອຍ. ໂອ້ ປາຫຼາຍອີ່ຫຼີເນາະໃນວັດນີ້. ຕອນນີ້ຄະນະເຮົາກະພາກັນຖ່າຍຮູບເນາະ. ເປັນພະພຸດທະຮູບທີ່ໃຫຍ່ທີ່ສຸດເນາະ. ໂດຍ ໂດຍ. ດຽວພາພີ່ນ້ອງເບິ່ງບັນຍາກາດດ້ານໃນເນາະ. ກໍຈະເປັນບັນຍາກາດດ້ານລຸ່ມເນາະ. ຮູບພາບກະສວຍງາມເນາະພີ່ນ້ອງ. ນີ້ກໍຈະເປັນບັນຍາກາດດ້ານນອກເນາະ. ຍິ່ງໃຫຍ່ອະລັງການເລີຍເນາະພີ່ນ້ອງເນາະ. ຄວາມສູງກໍປະມານ 40 ແມັດເນາະ. ເປັນພະທີ່ໃຫຍ່ທີ່ສຸດໃນລາວເນາະ. ເອົາ ດ້ານຫຼັງນີ້ກະສວຍງາມເນາະ. ເສຍດາຍມາຄ່ຳກ່ອນເນາະພີ່ນ້ອງເນາະ, ເວລາກະບໍ່ຄ່ອຍມີປານໃດເນາະ. ໂອ້ຍ ໂດຍ ໂດຍ. ໂອ້ ບັນຍາກາດດ້ານໃນເນາະ. ເປັນບັນຍາກາດດ້ານນອກ. ໂອ້ຍ ເສຍດາຍເວລາມັນສັ້ນເນາະພີ່ນ້ອງ. ເສຍດາຍເຮົາມາຮອດຄ່ຳເນາະ ເຮົາມາຮອດກະ 6 ໂມງນະ ຕອນນີ້ກະເປັນເວລາ 6 ໂມງເຄິ່ງເລີຍ ກະເລີຍໄດ້ພາບບໍ່ຫຼາຍປານໃດເນາະມື້ນີ້. ເນື່ອງຈາກເວລາເຮົາມີໜ້ອຍເນາະ. ວັດນີ້ກໍຍັງກວ້າງຢູ່ ແຕ່ວ່າເຮົາເລາະບໍ່ທົ່ວເນາະພີ່ນ້ອງ. ດຽວໂອກາດໜ້າເນາະ ຖ້າບຸນຍັງມີກໍຊິໄດ້ກັບມາອີກເນາະ. ຫົກໂຕໄດ້ມື້ອື່ນນີ້ ເພື່ອອອກເດ້ ຮ້ອນ ເພື່ອຈັກສິບ ຊິໄດ້ກັບແລ້ວເນາະບັດນີ້ ໂອກາດໜ້າມາໃໝ່. ອົງນີ້ກະໃຫຍ່ຄືກັນເນາະພີ່ນ້ອງເນາະ. ມື້ນີ້ກະຮູ້ສຶກເສຍດາຍເນາະ ເວລາມັນສັ້ນແດ່ເນາະ ເນື່ອງຈາກເຮົາມາຮອດຄ່ຳເນາະ. ຕອນນີ້ເພິ່ນກະໄຫວ້ພະເນາະ. ພະຄະວະໂຕ ສາວະກະສັງໂຄ ຍາຍະປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສາມີຈິປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍະທິທັງ ຈັດຕາລິ ປຸລິສາປຸກຄະລາ ເອສາ ພະຄະວະໂຕ ສາວະກະສັງ ຄັນຈະທຸວິທຸຕະມັງ ສັງເຄໂຍ ຄະລິໂຕ ໂທໂສ. ໄດ້ເວລາຂຶ້ນລົດແລ້ວນະບັດນີ້. ເອົາແຕ່ຄວາມສະບາຍ ເພາະວ່າຄົນເຮົາສະໄໝປັດຈຸບັນນີ້ ທ່ານໃຫຍ່ບຸນໂທຍ ແລະ ທ່ານໃຫຍ່ໂຕສົມສະໜຸກ ສົ່ງບາລະມີໄປເລື້ອຍໆ. ເຮົາຕ້ອງມີສັດທາເດ້ ຕ້ອງມີສັດທາໃນພະພຸດ ເຮົາມີສັດທາໃນພະທຳ ມີສັດທາໃນພະສົງ ມີສັດທາ ມີສັດທາໃນພະພຸດ ທີ່ລະນຶກເຖິງຄຸນຂອງພະພຸດທະເຈົ້າ ພະອາຈານເຈົ້າຄະນະເມືອງ ກະ ຂ້ານ້ອຍກະຂໍນິມົນເດີ ຂ້ານ້ອຍພະອາຈານ ຂໍນິມົນດ້ວຍຄວາມເຄົາລົບ ຂ້ານ້ອຍ ກະຂໍໃຫ້ຮ່ວມມືກັນ ດັ່ງອາຈານສົມສຸກເພິ່ນວ່າ ອັດຕະທິປະໄຕ ທຳມະທິປະໄຕ ເອົາຕົນເປັນໃຫຍ່ບໍ່ໄດ້ເດ້ ມາຮ່ວມ ເຂົ້າໃຈວ່າທຸກທ່ານທຸກຄົນກະນອນເວັນບໍ່ໄດ້ ເພາະວ່າມີຄວາມຄິດກະນອນເວັນບໍ່ໄດ້ ຢ່າງໜ້ອຍກະ 11 ໂມງ.